27 ເດືອນມາກ ເດືອນ 3 ຄິດວ່າຈະໄດ້ເຮັດສວນແລ້ວ. ຄຳສິງຕຽມວ່າຊິຕຽມຄຸຕຽມຫຍັງ ຕຽມສວນວ່າຊິປູກຜັກເພິ່ນ. ມື້ນີ້ຫິມະລົງ 25 ຊັງຕີແມັດເດີ ນີ້ພວມລົງນີ້ ບໍ່ພໍ 15 ນາທີ ເບິ່ງດູຫຼາຍປານນີ້ລະ. ເຕັມໝົດລະ ແປນໝົດລະ ເບິ່ງດູເຕັມໝົດລະ. ເບິ່ງດູທາງໜ້າບ້ານນີ້ກໍໄດ້ ມື້ນີ້ວັນທີ 27 ນີ້ ເດືອນມາກ 2025 ຄິດວ່າຈະໄດ້ເຮັດສວນແລ້ວເນາະ. ຫົນທາງກໍແປນໝົດແລ້ວ ມື້ນີ້ລົງບໍ່ພໍ 15 ນາທີເຕັມໝົດລະ. ຄິດວ່າມື້ນີ້ນີ້ຈະຕົກ 25 ຊັງຕີແມັດ. ລົງແຂ່ງກັບເທັກຊັດ ມື້ນີ້ເທັກຊັດລົງ ອັນໝາກເຫັບໃຫຍ່ລົງ ຈົນໂລຮອດເຮືອນເນາະ ຢູ່ແຖວເທັກຊັດ. ພວກເຮົາກໍກຳລັງລົງ ແຕ່ວ່າທາງໄຮເວນຳເບີ 1 ຂອງການາດາ ແຕ່ຊັສກາຊະວານມາຫາມານິໂຕບາ ເຂົາເຈົ້າກໍບໍ່ໃຫ້ແລ່ນ ປິດທາງ. ມື້ນີ້ວັນທີ 28 ເດືອນມີນາເນາະ ວັນທີ 27 ຫິມະມາໃໝ່ອີກ 15 ຫາ 25 ເຊັນຕີແມັດ ຫຼັງຈາກວ່າມັນແປນໝົດລະບາດນີ້ ຕົກມາອີກເນາະ. ນີ້ລະການາດາມັນກໍເປັນຈັ່ງຊີ້ ທົ່ວການາດາວ່າຊັ້ນຊະໄປ ມັນຕົກເສັ້ນທາງອັນເລກທີ 1 ເມືອງຕໍ່ເມືອງ ແນວແນມອອກທາງຫຼັງບ້ານ ເຕັມໝົດທັງເຕັນບໍ ຫຼັງຄາ ກາຣາຈ. ຊິອອກໄປຖ່າຍທາງນອກລອງເບິ່ງ. ຍາມຫິມະ ເຢັນສະບາຍ ເຢັນສະບາຍການາດາ ແມ່ນບໍ່? ນີ້ກໍຖ່າຍຮູບຢູ່ນີ້ ຖ່າຍຮູບອອກທາງນອກເຮືອນນີ້. ນັ່ງຈ່ອຍ. ແຕ່ວ່າມື້ນີ້ແມ່ນວັນພະຫັດ ວັນທີ 28 ເດືອນມີນາ 2025 ຫິມະຕົກມາໃໝ່ເນາະ ອາດຊິແມ່ນປິດທ້າຍລະດູໜາວບໍ? ແຕ່ກ່ອນມັນແຈ້ງໝົດແລ້ວ ມັນແປນໝົດແລ້ວ ບາດນີ້ຫິມະມາໃໝ່ອີກ. ຊິອອກໄປຖ່າຍຮູບອີກໜ້ອຍໜຶ່ງເນາະ. ເອົາ ໂຊກດີ. ອອກມາຖ່າຍຮູບຕໍ່ຢູ່ນອກ ຫິມະກໍກຳລັງຕົກຢູ່. ຖືວ່າແມ່ນທ້າຍລະດູໜາວແລ້ວ ຫິມະຕົກມາອີກ. ແຕ່ກ່ອນກໍແປນໝົດແຫຼະ. ນີ້ປະມານຄືຊິແມ່ນ 15 ຊັງຕີແມັດ ເຂົ້າມາຊິຮອດ 25 ຊັງຕີແມັດ. ທາງໜ້າເຮືອນເຕັມໝົດ ບໍ່ມີໃຜລຸກໄປໃສ ເພາະວ່າຫິມະມັນລົງແຮງ ເຄື່ອນທີ່ຍາກ. ລົດໂຮງຮຽນ ຊິຍ່າງໄປທາງຫຼັງບ້ານ ທາງຂ້າງ ທາງກາຣາ ທາງຫຼັງບ້ານລອງເບິ່ງເນາະ. ບໍ່ທັນໄດ້ກວດ ແຕ່ວ່າກໍໄປຍາກຢູ່. ເຕັມໝົດຫິມະ. ເຕັມໝົດແລ້ວ. ວ້າວ ມາຕົກຫຼາຍ. ທາງຫຼັງບ້ານກໍເຕັມໝົດ. ໂອ້ ຄັນຊິເວົ້າແລ້ວກໍຢາກວ່າ 20 ຊັງຕີແມັດແລ້ວເດ້ດຽວນີ້ ເພາະວ່າຢູ່ໃນນີ້ມັນຮອດກວ່າ 20 ແລ້ວ 20 25 ແລ້ວ. ລັງໂຕນີ້ມັນກອງກັນນີ້. ເຕັມໝົດເນາະ. ໄປເບິ່ງລົດທາງໜ້າລອງເບິ່ງບາດນີ້. ແມ່ນທາງໜ້າກາຣາຈເຮົາ ລົດເຮົາກະປົກຄຸມ ຄັນໜຶ່ງຢູ່ໃນ ຄັນໜຶ່ງຢູ່ນອກນີ້ແມ່ນປົກຄຸມດ້ວຍຫິມະ. ໂອ້ ຮອດ 25 ຊັງຕີແມັດແທ້ເດ້. ມັນກໍຍັງຕົກຢູ່ຫັ້ນ ບໍ່ແຮງປານໃດ ຈະຕົກອີກໝົດມື້. ວ້າວ ຫິມະຕົກແຮງເນາະ. ລົດຄັນນີ້ບຸກອອກໄດ້ ເຮົາບໍ່ໄດ້ໄປການ ຄັນແນ່ເຮົາຢູ່ເຮືອນ. ອັນນີ້ລົດທາງຂ້າງ ຂ້າງໜ້າກາຣາຈເຮົາ. ທາງແຄມແມ່ນ້ຳແຊນນີ້ກໍແມ່ນໄປໝົດ. ທຳມະດາມີທາງຄົນຍ່າງເຂົ້າໄປບໍ່ໄດ້ແລ້ວ ຕ້ອງໄດ້ດຸດ. ເຫັນຮອຍຕີນເຂົາເຈົ້າໄປຢູ່ນີ້ ພວກຍ່າງຕອນເຊົ້າ. ນ້ຳກະ ມັນກະໄຫຼຢູ່ລອດພື້ນ. ລົດກໍບໍ່ເຫັນຫຼາຍມື້ນີ້. ທາງຖະໜົນ Provincial. ເຮົາກັບລົດທາງ ເຮົາກັບໄປເບິ່ງທາງໜ້າອີກເບິ່ງ. ກັບໄປເບິ່ງທາງໜ້າເຮືອນອີກ. ນີ້ທາງບຸກເຂົ້າມານີ້ກໍຈັ່ງຊີ້ແຫຼະນີ້ ເປັນຮອຍໄປນີ້. ມື້ນີ້ມີອອກມາຊົມເຊີຍອັນຫິມະເນາະ ທ້າຍລະດູໜາວ ແມ່ນວັນທີ 28 ເດືອນມີນາ 2025 ຕໍ່ໜ້າເຮືອນພວກເຮົາ. ອາກາດກໍບໍ່ໜາວປານໃດ ຄັນຫິມະຕົກແນວນີ້. ແຕ່ກ່ອນນີ້ແປນໝົດແຫຼະ ຊົວະດິນອອກຈາກໜານລະ ບາດດຽວນີ້ໜານເຕັມຄືເກົ່າ. ມັນຄືຊິແມ່ນເຊື່ອຍໄວຢູ່ດອກ. ມາຖ່າຍທາງໜ້າເຮືອນເຮົາໂລດ. ເປັນຈັ່ງໃດ ເຈົ້າມ່ວນຢູ່ບໍ່ມື້ນີ້? ບໍ່ໜາວບໍ່? ມ່ວນແລ້ວ ບໍ່ໄດ້ໄປການເດ້. ອີ່ຕົນພວກໄປການບໍ່? ອີ່ຕົນໝູ່ພວກໄປການເດ້. ວ່າລະບໍ່ ຄິດຮອດອະດີດ 41 ປີເນາະ. ເຂົາໄປການເນາະ ຊິຕາຍ. ບໍ່ມີຮ້ອນ ບໍ່ມີໜາວ ບໍ່ມີສະໂນ ສະໂນກໍ ຕ້ອງໄດ້ບຸກ ຕ້ອງໄດ້ລຸຍແບບນີ້ນີ້ແຫຼະເນາະ. ມື້ນີ້ພັກຜ່ອນເຢັນສະບາຍຢູ່ເຮືອນ. ຍ່າງຫຼິ້ນ ອາກາດແບບນີ້ກໍແມ່ນວ່າສົດໃສດີ. ເຫັນບໍ່ ທາງນີ້ກໍເຕັມໝົດ. ຫົນທາງເຂົາເຈົ້າບໍ່ທັນໄດ້ມາດຸດ. ເອົາ ຖ່າຍຂ້ອຍນີ້ລູກ ຂ້ອຍກໍຢາກເຂົ້າກ້ອງຄືກັນໄດ໋ນີ້. ເອົາ ຖ່າຍເລີຍເດີ. ໂອ້ ມື້ນີ້ເນາະ ມື້ນີ້ກໍແມ່ນດີໃຈ ຫິມະຕົກ ຫິມະຕົກແຮງ. ເຂົາເຈົ້າປະກາດແຕ່ສອງມື້ແລ້ວວ່າ ບໍ່ແມ່ນສອງມື້ລະ ມື້ໜຶ່ງວ່າຫິມະຕົກ 15 ຫາ 25 ເຊັນຕີແມັດ ຫິມະປິດທ້າຍລະດູໜາວ ແມ່ນວັນທີ 28 ເດືອນມີນາ 2025 ເນາະ. ຖືວ່າມ່ວນແລ້ວ ຄັນຫິມະຕົກກໍຄືວ່າບໍ່ໜາວນີ້ແຫຼະ. ຄັນຫິມະບໍ່ຕົກນີ້ແມ່ນມີແຕ່ນ້ຳກ້ອນນີ້ແມ່ນໜັກ. ແຕ່ກ່ອນນະແປນໝົດແລ້ວ ແປນໝົດ. ຍາກເລື່ອງຊິໂປ່ງລະບາດນີ້ ປາດມາອີກ. ເອົາຫຍັງແດ່ລະຢູ່ການາດາ ໄປຕິດເນາະ ບາດມາຢາກມາ ມາ ຝາກຄວາມຫາພວກພີ່ນ້ອງຢູ່ປະເທດຮ້ອນເນາະ ມາຊິເຢັນເພື່ອ ເຢັນສະບາຍເນາະ. ຄັນອາກາດເຢັນຊິຖືວ່າຫາຍໃຈໄດ້ສະບາຍ. ອອກມາກິນອາກາດນະ. ອາກາດ ກໍຕ້ອງໃສ່ໝວກຕື່ມເດ້ນີ້ ເອົາໄປມານີ້. ໂອ້ ບໍ່ທັນຖ່າຍຮູບເນາະ. ນະ ໄປທາງຫຼັງບ້ານເລີຍບາດນີ້. ໄປ ເຈົ້າຍ່າງໄປກ່ອນ. ຍ່າງມາທາງຫຼັງບ້ານ ຍ່າງມາທາງຫຼັງບ້ານນີ້ກໍຢາກຍາກແດ່ໜ້ອຍໜຶ່ງ. ບໍ່ນັ້ນດອກ. ມາພ້ອມຕົກເດ້ນີ້ນະ. ມັນທົ່ງກະປິວ່າງໆຢູ່ພຸ້ນ. ມາຈອດທາງຫຼັງກໍດີ ເຕັມໝົດເນາະ. ຄັນເຮົາຮອດ 25 ເຊັນຕີແມັດອີ່ຫຼີໄດ໋. ເຮົາໄປເບິ່ງໃນອັນ ຮອດ 25 ຄືເຂົາວ່າ. ໂອເຄ ບາດນີ້ເນາະ ລົດກຳລັງດຸດຢູ່ທາງໃຫຍ່. ລົດບໍ່ຫຼາຍປານໃດມື້ນີ້ ລົດໂຮງຮຽນຢ້ານບໍ່ໄດ້ໄປຢູ່ມື້ນີ້ ໃຜກໍອອກບໍ່ໄດ້. ຫຼານເຈົ້າກໍເອີ້ນບໍ່ໄດ້ແລ້ວ ມັນເຂົ້າອອກບໍ່ໄດ້ເດ້. ໂອເຄ ໄປ ເຂົ້າໄປທາງໃນບາດນີ້ ໃນທາງຂ້າງກາຣາດ. ຈັກໜ້ອຍຊິອອກມາກວດລົດ. ແມ່ທະນູສູບສະໂນມາ ສູບຫິມະ ກວດຫິມະ. ນີ້ເຮົາເອົາຟອຍນ້ອຍກວດກ່ອນ ແລ້ວຈັ່ງເອົາຟອຍໃຫຍ່ ເອົາແນວກວດໃຫຍ່. ບໍ່ໜາວບໍ່? ເປັນຈັ່ງໃດ? ເອົາລົດດຸດອອກ ເອົາລົດດຸດມາດຸດບາດນີ້ ເອົາຈັກດຸດ ບໍ່ແມ່ນລົດດຸດ. ໂອເຄ ອອກແຮງງານ ອອກແຮງງານເຢັນສະບາຍ. ແມ່ສະໜູເຮັດວຽກໜັກ. ຂ້ອຍສຸກບໍ່ໄດ້ປານໃດ.